ຕ່ດິນແລ້ວ ເນາະ. ພີ່ນ້ອງເອີຍ ຕອນນີ້ມາຝັງຫຼັກກັນຕອນນີ້ 3 ເຮັກຕາ 9. ໂອ້ ເຄີຍມາ ໃຊ້ແຮງງານເຄີຍມາເນາະ. ໜ້າຕາຊິດີຊິອັນນັ້ນລະ ເຮັດເອົາແຫຼະ ເຄີຍມານີ້ເພິ່ນປັກຫຼັກ ພີ່ນ້ອງເອີຍເນາະ. ມັນທາງເດີມເລີຍ ທາງເຂົາອອກມາຈຸ້ມກີ້ເລີຍ ມັນໄປນີ້ແຫຼະ ທາງລົດນະ. ນີ້ເດີຫຼັກເນາະ ນີ້ພີ່ນ້ອງເອີຍ ມີລະຫັດພ້ອມເນາະ. ເອົາ ຫຼັກທີໜຶ່ງ ຫຼັກ 8980. ເອົາລົງເລິກກວ່ານັ້ນເດ້ ເລິກກວ່ານີ້ເດ້. ໂອ້ ໂອ້ ເອົາລົງເລິກກວ່າ ບັດນັ້ນລະຈຶ່ງມາຄົ້ນຕື່ມໃໝ່ ບັດນັ້ນ ບໍ່ທັນທຸ່ມກໍໄດ້ ເອົາສ່ຳນີ້ກໍໄດ້ ໃຫ້ມັນເຫຼືອຂໍ້ມູນໜຶ່ງ. ຫຼັກທີສອງ ນ້ອງ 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 ຈັບໄປຫຼັກທີສອງເນາະ. ແລ້ວເຂົາເຈົ້ານີ້ເຄີຍໄປເຮັດນາຢູ່ໃນພຸ້ນຫັ້ນນະ ເຂົາເຈົ້າຊິເສຍດາຍ ແຕ່ແທ້ຈິງແລ້ວມັນກະ ເຂົາເຈົ້າເປັນການບຸກລຸກຫັ້ນແຫຼະ ດີແຫຼະທີ່ທາງຂັ້ນເທິງເພິ່ນບໍ່ປັບໃໝໃສ່ໂທດຫັ້ນນະ ເພິ່ນກະມີແຕ່ຖອນຄືນຊື່ໆ. ປົກກະຕິມັນຕ້ອງຖືກລະບຽບກົດໝາຍເດ້ ໄປບຸກລຸກເຂດປ່າສະຫງວນນະ. ແລ້ວບັດນີ້ເຂົາເຈົ້າສ່ຳໄປດຸດນາແລ້ວ ເພິ່ນກໍສ່ຳເສຍດາຍພີ່ນ້ອງ ເພິ່ນຂໍຄືນ ຂໍຄືນ ບັດນີ້ມັນສ່ຳເປັນດິນຂໍ້ຕົກລົງທີ່ມອບໃຫ້ເຜົ່າທອງເຫຼືອງແລ້ວພີ່ນ້ອງເນາະ. ສະນັ້ນນະ ກໍໜ້າເຫັນໃຈຢູ່ ແຕ່ກໍຄືຄວາມຈຳເປັນເນາະ. ຄັນວ່າຕັ້ງແຕ່ຫຼັກແດງນີ້ມາພີ້ ຖືວ່າແມ່ນເປັນລັດເພິ່ນອະນຸຍາດໃຫ້ທາງປະຊາຊົນນຳໃຊ້ ຄັນວ່າໄປທາງໃນພຸ້ນ ສະແດງວ່າເປັນຂອບເຂດທີ່ບຸກລຸກຫັ້ນນະພີ່ນ້ອງເອີຍເນາະ. ແລ້ວນາງນີ້ເພິ່ນບໍ່ເຂົ້າໃຈ. ຖືວ່າອັນນີ້ກໍເປັນເບື້ອງຫຼັງ ກໍບໍ່ໄດ້ມາຮອດຈັກເທື່ອພີ່ນ້ອງເອີຍ. ນີ້ພູໜ້ອຍນີ້ນີ້ແຫຼະ ອັນມີຖ້ຳນະ ຢູ່ປືນເບື້ອງນັ້ນພີ່ນ້ອງເອີຍເນາະ. ມີຖ້ຳຢູ່ນີ້ພີ່ນ້ອງເອີຍ. ເວລາວັນສິນມັນຈະ ສຽງຄ້ອງສຽງແຊງຈະດັງກ້ອງໄປຫາບ້ານພີ່ນ້ອງເອີຍ. ແຕ່ວ່າຕອນນີ້ຄ້ອງແຊງອີ່ຫຍັງເພິ່ນເອົາໄປໄວ້ຢູ່ວັດແລ້ວ ແຕ່ວ່າຍັງເປັນຮ່ອງຮອຍຢູ່ເນາະ. ມີເວລາຊິພາໄປເບິ່ງພີ່ນ້ອງເນາະ. ຕອນນີ້ເປັນ ຖືວ່ານັບແຕ່ນີ້ຕັດໃສ່ອັນທາງອັນພຸ້ນແຫຼະພີ່ນ້ອງ ທາງເຮົາແລ້ວໄຟທຳອິດເນາະ ທາງມາທາງນີ້ໄປພີ້ພີ່ນ້ອງເອີຍເນາະ. ໂດຍ ໂດຍ. ສຳເລັດເນາະ. ຂອບໃຈອ້າຍຫຼາຍໆເດີ. ເພິ່ນປັກຫຼັກແລ້ວເນາະ. ອັນນີ້ 0895 ຖືວ່າເຊັນຊື່ເລີຍແນ່ ອັນນ້ອງທອງໄຫຼ. ອັນນີ້ມັນຈະຊື່ໄປພຸ້ນເລີຍເດີ ຊື່ໄປຮອດເສັ້ນທາງພຸ້ນເລີຍ. ອັນນີ້ນະ ລົງນີ້ແຫຼະຂອງເຮົາໝົດ. ອັນນີ້ເພິ່ນກໍປັກແລ້ວທາງພີ້ນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ອອກໄປຮ່ວມກອງປະຊຸມພີ່ນ້ອງເອີຍເນາະ. ຈະໄປແກ້ໄຂເລື່ອງດິນທີ່ມີບັນຫາກັບປະຊາຊົນຂອບເຂດດິນຂອງພີ່ນ້ອງເຜົ່າທອງເຫຼືອງເນາະ. ເພາະວ່າມື້ນີ້ກໍມີທາງເມືອງ ແຂວງ ມີຢູ່ເກົ້າໜ່ວຍງານພີ່ນ້ອງມາມື້ນີ້ ແລ້ວກໍພິເສດກໍດີໃຈພີ່ນ້ອງ ໜ່ວຍງານພິເສດມາມື້ນີ້ກໍຄືໜ່ວຍງານໄຟຟ້າ ກໍຈະເວົ້າເລື່ອງໄຟຟ້າທີ່ວ່າຈະດຶງເຂົ້າມາບ້ານເຮົານີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າຈັດການປະຊຸມຄັ້ງຍິ່ງໃຫຍ່ພີ່ນ້ອງເອີຍ ຫຼາຍວຽກຫຼາຍງານ ແລ້ວກໍທາງອີກຢ່າງກໍເປັນວຽກງານທີ່ງານແຕ່ງຂອງສາວຫຼີພີ່ນ້ອງເນາະ ກໍຈະໄດ້ໂອ້ລົມ ແລ້ວກໍຈະໄດ້ຈັດວຽກງານກັນຫຼາຍໆຢ່າງ. ໜ່ວຍງານໃດຮັບຜິດຊອບງານໃດ ກໍຈະແມ່ນໃຫ້ຮັບຜິດຊອບໜ້າທີ່ວຽກງານຂອງຕົວເອງໃຫ້ໄດ້ດີທີ່ສຸດເນາະ. ແລ້ວກໍດີອົກດີໃຈທີ່ທາງຍາພໍ່ຍາແມ່ FC ທຸກທ່ານທີ່ເພິ່ນໄດ້ເປັນຫ່ວງເປັນໃຍ ງານດຽວຄັ້ງແລກຂອງຊີວິດເນາະ ງານດຽວ ງານແລກ ງານທຳ ຈະເປັນງານທຳອິດ ແລ້ວກໍງານສຸດທ້າຍເລີຍແຫຼະພີ່ນ້ອງ ງານແຕ່ງຂອງສາວຫຼີເນາະ ຄືວ່າຈະບໍ່ມີການແຕ່ງອີກ ຖືວ່າຈະແຕ່ງແລ້ວກໍຈະແມ່ນຢູ່ກັນຈົນເຖົ້າຈົນແກ່ພີ່ນ້ອງເນາະ ຈົນມີລູກມີຫຼານ ຈົນມີບ້ານມີເມືອງ ຈົນຮຸ່ງຈົນເຮືອງ ຈົນຮັ່ງຈົນມີ ນັ້ນແຫຼະພີ່ນ້ອງເອີຍ. ທາງຍາພໍ່ຍາແມ່ເພິ່ນກໍເຫັນອົກເຫັນໃຈ ແລ້ວກໍສົ່ງເງິນສົ່ງຄຳມາຈຳນວນຫຼາຍແລ້ວພີ່ນ້ອງເນາະ. ຖ້າເປັນເງິນກີບຕອນນີ້ກະ 10 ປາຍກວ່າລ້ານແລ້ວພີ່ນ້ອງເອີຍ. ສ່ວນລາຍລະອຽດລາຍຊື່ນັ້ນ ດຽວບ່າວບຸນນຳຈະໃຫ້ທຸກຄົນໄດ້ຮັບຮູ້ໃນງານ ໃນມື້ງານແຕ່ງເນາະ ວ່າຖືວ່າຄົບລະ ຖືວ່າສະຫຼຸບລວມລະ ຖືກເທົ່າໃດ ມີທ່ານໃດແດ່ ບ່າວບຸນນຳຈະອ່ານໃຫ້ຟັງໃນມື້ທີ່ວ່າແຕ່ງເນາະ. ມື້ນີ້ກໍຈະໄດ້ຫຼາຍໆວຽກ. ກ່ອນຈະໄປ ບ່າວບຸນນຳຈະໄດ້ມອບວຽກໃຫ້ທາງນ້ອງເຂີຍເນາະ ແລະກະນ້ອງສາວ ພາກັນເຮັດວຽກຖ້າຊ່ວງທີ່ບ່າວບຸນນຳໄປຮ່ວມກອງປະຊຸມພີ່ນ້ອງເນາະ. ແລ້ວຈາກນັ້ນເພິ່ນກໍຈະໄດ້ມາປັກຫຼັກເຂດ ແລ້ວກໍຈະມາຮ່ວມ ມາເບິ່ງມາແຍງນຳ ແລ້ວກໍຊິໄປ ອອກໄປຮ່ວມພາເຂົ້າສາມັກຄີເນາະ. ຢູ່ທີ່ທາງນອກກັນພີ່ນ້ອງ. ນ້ອງ ໄປເບິ່ງໄກ່ໄປ ພຸ້ນນະ ເອົາໄປຍັງປົກໄປ ອັນນັ້ນເປັນເຂົ້າສານ ປົກໄວ້ ໃກ້ຂຶ້ນແລ້ວ. ພີ່ນ້ອງເນາະ ຕອນນີ້ກໍໄດ້ກິນເຂົ້າກິນນ້ຳກັນແລ້ວ ບ່າວບຸນນຳກໍຈະໄດ້ວາງວຽກເນາະ. ອັນນີ້ກໍຈັດການໃຫ້ອາບນ້ຳແຕ່ງຕົວລຽບຮ້ອຍພີ່ນ້ອງເອີຍເນາະ. ແລ້ວກໍບໍ່ໜ້າເຊື່ອວ່າແມ່ເຖົ້າແພດພີ່ນ້ອງເອີຍ ເພາະວ່າບ່າວບຸນນຳໄດ້ກຳກັບວ່າໃຫ້ອາບນ້ຳ ເພິ່ນກໍໄປອາບມາມື້ກີ້ແລ້ວພີ່ນ້ອງເອີຍ. ໂອ້ ອາບແຕ່ເຊົ້າແທ້ມື້ນີ້ ໂອ້ ເກັ່ງສຸດຍອດເດີ. ມື້ນີ້ ຕອນນີ້ກໍເປັນເວລາຢູ່ຈັກໂມງ ກໍຖືວ່າເປັນ 9 ໂມງກັບ 39 ນາທີເນາະ. ຄັ້ງແລກທີ່ວ່າເພິ່ນອາບນີ້ກໍປະມານ 8 ໂມງປາຍພີ່ນ້ອງເອີຍ ອາບແຕ່ເຊົ້າເລີຍເນາະ. ພີ່ນ້ອງ ຈັ່ງຊັ້ນແຫຼະ ລີ ມື້ນີ້ພວກນ້ອງນີ້ພາກັນເອົາກວດເດີ ກວດໃຫ້ມັນໝົດ ອະນາໄມມັນກ້ຽງໆ ເພາະວ່າແຂກຊິມາເດ້ເດີ ເຈົ້ານາຍຊິມາ ເພາະວ່າງານແຕ່ງເຮົາເດ້ເດີ. ກວດເປັນກອງ ແລ້ວກໍຈູດເຮັດກອງນ້ອຍໆ ນີ້ ອັນນີ້ກວດໝົດແຫຼະ ເຫັນບໍ່ ເຮົາກວດເປັນກອງນ້ອຍນະ ເປັນກອງນ້ອຍ ແລ້ວກໍຈູດຕາມນີ້ແຫຼະ ຈູດຕາມນີ້ ຈູດຕາມນີ້ເລີຍ ແລ້ວຢ່າໄປຈູດໝໍ້ອັນນັ້ນ ແລ້ວກໍຢ່າຈູດໝໍ້ອັນນີ້ ພຸ້ນ ກວດໄປຫັ້ນກໍໄດ້ເດີ ໄປຈູດບ່ອນນັ້ນ. ໃນທາງນີ້ເຮົາກໍໄປຈູດເຂດອັນກອງນີ້ກໍໄດ້ ເດີນ້ອງເດີ ອ້າຍຊິອອກໄປວຽກກ່ອນເດີ. ເຮົາແນ່ ວຽກງານທີ່ອ້າຍຈະບອກໃຫ້ພວກນ້ອງເບິ່ງໃນຕໍ່ໄປນີ້ ພວກນ້ອງເກັບຂີ້ເຫຍື້ອນີ້ເດີ ເກັບຂີ້ເຫຍື້ອນີ້ ກວດເປັນກອງ ແລ້ວຊິຈູດກໍໄດ້ ຈະເອົາໄປຖິ້ມພຸ້ນກໍເລີຍກໍໄດ້ ເອົາໄປຖິ້ມຊະ ເອົາໄປຖິ້ມໃສ່ກອງ ໃສ່ເປັນກອງຂີ້ເຫຍື້ອກໍໄດ້ ກອງພຸ້ນກໍໄດ້ເດີ. ໃຫ້ມັນສະອາດ ເພາະວ່າຈັກໜ້ອຍແລ້ວ ຂັ້ນເທິງເພິ່ນຊິເຂົ້າມານີ້ກໍ ເພິ່ນຊິເຂົ້າມານີ້ ມາເບິ່ງວ່າເລື່ອງດິນເລື່ອງດອນ ແລ້ວກໍວ່າເລື່ອງງານແຕ່ງເຮົານີ້ແຫຼະ ເດີ ແນວນັ້ນເດີ. ເດີນ້ອງນົກ ເບິ່ງອ້າຍບຸນມີເດີ ເຮີ້ຍ ຢູ່ນີ້ແມ່ເດີ ຢູ່ນີ້ແມ່ເດີ ເອີຍ ເອີຍ ເດີ ຢູ່ນີ້ແມ່ເດີ ຮະຈະ ຮະຈະ ມັກລະຜູ້ສາວກຸມວັດ ຢາກຊິນັດເຂົ້າໄປຟັງລຳ ຊ້ອນທ້າຍມໍໄຊໄປນຳ ອີຫຼ້າຄົນງາມໄປໃສກໍໄປ. ວ້າ ເພິ່ນມັກເພງນີ້ພີ່ນ້ອງເອີຍ ມັກຜູ້ສາວກຸມວັດເດີລູກ ບໍ່ຕ້ອງໄປເລາະເດີ ມື້ນີ້ມີເຈົ້ານາຍເພິ່ນຊິມາຢາມເດີ ແນ່ ຊ່ວຍແມ່ນົກເກັບຂີ້ເຫຍື້ອກອງໄວ້ແນວນີ້ເດີ ກອງໄວ້ແບບນີ້ ແລ້ວພາກັນຈູດເດີ ຈູດກອງນ້ອຍເດີ ເກັບຂີ້ເຫຍື້ອເດີ ໃຫ້ແມ່ນົກຖ່າຍຄລິບເອົາເດີ ໃຫ້ມັນໄດ້ເງິນມາຊື້ເຂົ້າຊື້ນ້ຳ ຂອງຢູ່ຂອງກິນໃຫ້ລູກກິນແຫຼະ ເຫັນບໍ່? ນີ້ເນາະ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ກໍໄດ້ມາຮອດຫ້ອງການບ້ານກັນແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນມາຮອດພີ້ກັນແລ້ວບໍ່ເນາະ. ໂອ້ ຮອດແລ້ວພີ່ນ້ອງເອີຍ. ຮອດແລ້ວ ຮອດແລ້ວ. ພໍດີນັດກັນປະມານ 9 ໂມງ ແຕ່ດຽວນີ້ 10 ໂມງຫຍັງແລ້ວເນາະ. ຄືວ່າແຫຼະ ບ່າວນຳມີວຽກຫຼາຍເດ້ພີ່ນ້ອງເອີຍ. ລຽບຮ້ອຍພີ່ນ້ອງ ມາຮອດກັນແລ້ວ. ນີ້ ໂອ້ ໃສ່ລົດຕູ້ມາເລີຍພີ່ນ້ອງເນາະ. ພີ່ນ້ອງເຮົາກໍເຕັມຢູ່ໃນພຸ້ນແຫຼະພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ເຂົ້າຫ້ອງກອງປະຊຸມແລ້ວກະເບິ່ງວຽກນຳກັນເນາະ. ງານແຕ່ງອັນຍິ່ງໃຫຍ່ຂອງສາວລີພີ່ນ້ອງ ແລ້ວກະວຽກງານທີ່ສຳຄັນຂອງພີ່ນ້ອງເຜົ່າທອງເຫຼືອງເຮົາ. ຖືວ່າເນາະ ກອງປະຊຸມກໍຖືວ່າສຳເລັດເສັດສິ້ນພີ່ນ້ອງ ສຳເລັດລຽບຮ້ອຍກັນ. ກໍຖືວ່າໂອ້ລົມວຽກງານຫຼາຍຢ່າງ ແລ້ວກໍຈະເດີນທາງໄປປັກຫຼັກເຂດຕື່ມພີ່ນ້ອງເອີຍເນາະ ເພາະວ່າເຂດທີ່ມີບັນຫາ ແລ້ວກໍຈະໄປກິນເຂົ້າກິນນ້ຳກັນເນາະ. ເພິ່ນອອກໄປພຸ້ນ ເຮົາກໍຈະໄດ້ນຳຫຼັງໄປພີ່ນ້ອງເອີຍ ເພາະເພິ່ນເປັນລົດໃຫຍ່ເນາະ ຄັນເຮົາຊິໄປກ່ອນກໍບໍ່ຄືນະພີ່ນ້ອງເອີຍເນາະ. ຊັ້ນແຫຼະພີ່ນ້ອງເນາະ. ນາຍຊ່າງຫັ້ນກໍຢູ່ຫັ້ນ ນາຍຊ່າງແຕ່ງໜ້າແຕ່ງຜົມໃຫ້ທາງສາວລີກັບເຈົ້າສາວເນາະ ໄດ້ລົມກັນແລ້ວ. ມື້ແຕ່ງງານເພິ່ນຊິເຂົ້າໄປແຕ່ງໜ້າໃຫ້. ໄປເບິ່ງອັນງານແຕ່ງ ນັ້ນເພິ່ນຜູ້ໜຶ່ງກ່ອນເນາະພີ່ນ້ອງເນາະ. ຈະແຕ່ງໜ້າດີໆ ລວມທັງເດັກນ້ອຍແລະພີ່ນ້ອງເອີຍ ທັງລູກໆຫຼານໆເພິ່ນເນາະ. ຈະໄດ້ສະຜົມຫຍັງໄວ້ໃຫ້ເພິ່ນ ແລ້ວກໍໃຫ້ເພິ່ນມາແຕ່ງໜ້າມັດຜົມໃຫ້. ໂອ້ ລົດຄັນນັ້ນພີ່ນ້ອງເອີຍ ນັອດຄອນໝົດ ໃຊ້ງານຕະຫຼອດໂພດ. ເປັນນັອດ ອັນນັອດເບາະມັນພີ່ນ້ອງເອີຍ. ນີ້ເນາະພີ່ນ້ອງເນາະ ນີ້ ນາຍຊ່າງແຕ່ງໜ້າ ນີ້ ນີ້ແຫຼະ ແຕ່ວ່າຈະ ໂອ້ ຜູ້ງາມເດ້ພີ່ນ້ອງເອີຍ. ເປັນລູກຂອງນາຍບ້ານເນາະ ທ່ານນາຍບ້ານເຮົາພີ່ນ້ອງເນາະ. ໄປ ເດີນທາງກັນພີ່ນ້ອງ. ຕອນນີ້ກໍໄດ້ມາຮອດພີ້ແລ້ວພີ່ນ້ອງເອີຍເນາະ ຮອດບ້ານພໍ່ທອງເຫຼືອງຫັ້ນແລ້ວ. ໂອ້ ເຂົາເຈົ້າໄປພຸ້ນເລີຍ ໄປເບິ່ງເຂດຫຼັກແດນເລີຍ. ອໍ ໄປປັກເຂດພີ່ນ້ອງເອີຍເນາະ ເພາະວ່າບໍ່ໃຫ້ມີບັນຫາອີ່ຫຍັງກ່ຽວກັບພໍ່ທອງເຫຼືອງເຮົາພີ່ນ້ອງເອີຍ. ເພິ່ນວ່າຈັ່ງໃດນີ້? ຈັ່ງຊັ້ນແຫຼະພີ່ນ້ອງ ລົມວຽກກັນເນາະ. ຖືວ່າທ່ານຜູ້ຊົມເນາະ ແລ້ວພວກເຮົາກໍເອກະສານຫຍັງຕ່າງເນາະ ມາຮອດນີ້ ນີ້ແຫຼະພີ່ນ້ອງ ບ່ອນມີບັນຫາເນາະ ບ່ອນມີບັນຫາ ກໍຊິວ່າຈະໄດ້ປັກຫຼັກເຂດໃຫ້ມັນຖືກຕ້ອງເນາະ. ນີ້ ຕອນນີ້ທາງພາກລັດ ອັນນີ້ຄືໄຟຟ້າ ໜ່ວຍງານໄຟຟ້າພີ່ນ້ອງເນາະ ຂີ່ລົດມານຳບ່າວບຸນນຳໃນໄຟຟ້າລາວເນາະ. ຖືວ່າຈະມາເວົ້າເລື່ອງໄຟຟ້າແດ່ ເວົ້າເລື່ອງປັກຫຼັກເຂດ ນີ້ ນີ້ແຫຼະພີ່ນ້ອງເອີຍເນາະ. ທຸກຢ່າງຕ້ອງໃຫ້ມັນຖືກຕ້ອງຕາມກົດໝາຍພີ່ນ້ອງເນາະ. ເພາະວ່າບ່ອນມີບັນຫາກໍຄືນີ້ ເຂົາເຈົ້າຟັນເຂົ້າໄປໃນນີ້ເນາະ. ມີຫຍັງຕ່າງຫຼາຍຢ່າງ ຈົນປູກອ້ອຍ ປູກກ້ວຍ ປູກອີ່ຫຍັງຕ່າງພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງເອີຍ. ເອົາເນາະ ຄົນເອົາຫຼັກເນາະ. ອັນນີ້ຄືຫຼັກເຂດເນາະ. ເອົາແຕ່ສອງຫຼັກໄປກ່ອນກໍໄດ້ເນາະ. ເອົາຈັກສອງຫຼັກກໍໄດ້ຕິ. ເອົາເດີ ສຽງ ພີ່ນ້ອງເອີຍເນາະ. ເອົາອັນດຽວ ບໍ່ເອົາສອງອັນຕິ. ອໍ ເດີ ຈັ່ງຊັ້ນພີ່ນ້ອງເນາະ. ຈັ່ງໃດກໍໄດ້ໃບຕາດິນແລ້ວ ເນາະ. ພີ່ນ້ອງເອີຍ ຕອນນີ້ມາຝັງຫຼັກກັນຕອນນີ້ 3 ເຮັກຕາ 9. ໂອ້ ເຄີຍມາ ໃຊ້ແຮງງານເຄີຍມາເນາະ. ໜ້າຕາຊິດີຊິອັນນັ້ນລະ ເຮັດເອົາແຫຼະ ເຄີຍມານີ້ ເພິ່ນປັກຫຼັກພີ່ນ້ອງເອີຍເນາະ. ຫົນທາງເດີມເລີຍ ທາງກໍອອກມາຈຸ້ມກີເລີຍ ມັນໄປນີ້ແຫຼະທາງລົດນະ. ນີ້ເດີຫຼັກເນາະ ນີ້ພີ່ນ້ອງເອີຍ. ມີລະຫັດພ້ອມເນາະ. ອັນນັ້ນແມ່ນຫຼັກເກົ່າແລ້ວເນາະ ອັນນັ້ນຫຼັກແດງຫັ້ນນະເນາະ. ບໍ່ແມ່ນ ອັນເປັນຫຼັກປ່າຫວງຫ້າມ. ໂອ້ ຫຼັກປ່າຫວງຫ້າມ ອັນນີ້ເປັນຫຼັກທີ່ອອກ ອັນນີ້ ໃບ ໃຕ້ດິນ ນຳໃຊ້ທີ່ດິນພີ່ນ້ອງເອີຍ. ເຂົາຍັງຊິປັບ ແລ້ວຍັງຊິນັ້ນຢູ່ຕື່ມ ເພາະວ່າດິນນານີ້ມັນອາດຈະຢູ່ພຸ້ນເດ້ ອັນນີ້ມັນເປັນຮ່ອງເນາະ. ແມ່ນແຫຼະ. ອ້າຍ ເຮົາລອງໄປຊາຍແດນເລີຍ ອ້າຍ ເອົາແຕ່ນີ້ໄປເລີຍແຫຼະ. ໄປ ໃສ່ເລີຍບໍ່? ອັນນີ້ໃສ່ເລີຍບໍ່? ໃສ່ເລີຍ ໃສ່ເລີຍ. ຝັງຕື່ມແລ້ວກໍໃສ່ຕື່ມ. ວັນນັ້ນກໍມາຝັງມັນຕື່ມ ມັນຫຼາຍອອກ. ປັກຫຼັກເຂດພີ່ນ້ອງເອີຍ. ລາວຂ້າງງົວ ລາວວ່າລາວປ່ອຍງົວ ຢ້ານງົວໄປເຂົ້າສວນມັນເຂົາ ໃນບ້ານບໍ່ມາປານນີ້ ບ້ານຈະສົ່ງລູກໄປຫາຄວາຍມັນກໍໄດ້ ໄປນຳໄປ ໄປມາກ່ອນ. ຜູ້ຮ້ອງມາ ອັນນັ້ນບໍ່ຢູ່ຊື່ແດ່ ຄັນວ່າກ່ອນ. ເນາະ ເອົາຊະເບິ່ງ ໄດ້ລະສ່ຳນີ້ນະ. ເອົາ ຫຼັກທີໜຶ່ງ ຫຼັກ 8980. ເອົາລົງເລິກກວ່ານັ້ນໄດ້ບໍ່? ເລິກກວ່ານີ້ເດ້. ໂອ້ ໂອ້ ເອົາລົງເລິກກວ່າ. ບັດນັ້ນລະຈຶ່ງມາຄົ້ນຕື່ມອ້າຍ. ບັດນັ້ນ ບໍ່ທັນທຸບກໍໄດ້. ເອົາສ່ຳນີ້ກໍໄດ້. ໃຫ້ມັນເຫຼືອຂໍ້ມືໜຶ່ງ. ຫຼັກທີສອງ ນ້ອງ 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 ຈັບໄປຫຼັກທີສອງເນາະ. ອັນນີ້ເຈົ້າກະແທກແລ້ວເດ້ ກະເອົາເຂົ້າຄອມພິວເຕີໝົດແລ້ວ. ເບິ່ງສຽມຈັບໄປກ່ອນ ມາເປມາເລີຍ ເປມາໄດ້ບໍ່ເນາະ? ອ່ະ ໄປເອົາເສົາຫຼັກເຂດນະ ພີ່ນ້ອງເອີຍເນາະ. ຈຸດນີ້ແຫຼະອ້າຍ ຈຸດນີ້ຫັ້ນເປັນສະດາ ມັນບໍ່ແມ່ນມັນເນັ່ງຊື່ພຸ້ນເດີ. ເບິ່ງຕາມຕາລາງ ເບິ່ງຕາມຕາລາງດູ. ພີ່ນ້ອງເນາະ ແລ້ວແລ້ວກໍໄດ້ມາຮອດຈຸດນີ້. ເມື່ອກີ້ບ່າວບຸນນຳກໍລົມວຽກ ພີ່ນ້ອງເອີຍເນາະ. ແມ່ນແຫຼະ ພີ່ນ້ອງເອີຍ ເອົາຕາມແບບນີ້ໄປແນວນີ້ ເພາະອັນນີ້ເປັນຮ່ອງນ້ຳ ຮ່ອງລະບາຍນ້ຳເນາະ. ເພາະວ່າດິນນີ້ເຂົາເຈົ້າຈັດການກ່ອນໃນຕອນທີ່ບໍ່ທັນໄດ້ແທກໃບເນາະ. ໄດ້ແຕ່ຝັ່ງນີ້ເຂົ້າໄປ. ໂອ້ ດີໃຈເນາະພີ່ນ້ອງ ທາງເມືອງເພິ່ນ. ເມື່ອກີ້ກໍລົມກັນວ່າເລື່ອງໄຟຟ້າເນາະ. ເອົາຫຼັກແກນລອນມາໃສ່ເອົາເນາະ. ເລື່ອງຫຼັກປູນເຂົາເຮັດແມັດ 20 ນີ້ກໍໄດ້. ເອົາຫຼັກປູນໃສ່ກໍດີກວ່າ ເອົາເປັນຫຼັກຫົວຫັ້ນລະເລີຍເນາະ. ແມ່ນແຫຼະ ໂດຍ ເອົາຫຼັກຫົວໃສ່ມັນຈຶ່ງສູງດີເນາະ. ໂອ້ຍ ຂອບໃຈເຈົ້ານາຍເພິ່ນມາຄ້ຳມາຊູພີ່ນ້ອງ ມາເບິ່ງມາແຍງ. ກໍຖືວ່າຕໍ່ໄປກໍຊິແມ່ນມີກຳລັງຈິດກຳລັງໃຈພັດທະນາເບິ່ງແຍງເຂົາເຈົ້າພີ່ນ້ອງ ໃຫ້ຫຼຸດພົ້ນ ໃຫ້ມີເຂົ້າມີນ້ຳກິນ. ໂອ້ ດີໃຈ ດີໃຈ ດິນບັກງາມພີ່ນ້ອງ. ໂດຍ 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 ເພິ່ນມາແລ້ວ ບາດນັ້ນຊິເອົາຫຼັກປູນມາໃສ່ພີ່ນ້ອງເນາະ. ນີ້ ອັນນີ້ເພິ່ນມາອັນນີ້ແລ້ວ ນີ້ເພິ່ນມາໃຫ້ເຮົາ. ບາດນັ້ນກໍຊິພາເຂີຍຫັ້ນແຫຼະມາກົ້ນໃສ່. ຂອບໃຈ. ເຮ ພໍບາດນັ້ນ ເສົາປູນຫັ້ນ ຄືວ່າເສົາເຂດຫັ້ນກໍຈະໃສ່ບ່ອນທີ່ວ່າມັນຢ້ານມັນມີບັນຫາເນາະ. ທາງຫົວໜ້າເພິ່ນມາສັງເກດເບິ່ງ ຈະເຮັດວິທີໃດຫຍັງຕ່າງເນາະ. ດຶງແລ້ວເນາະ ດຶງ. ໂອ້ ທີ່ດິນເກົ່ານະ ໄປຊະໄປໄດ້ບໍ່? ຕູນໃຫ້ຄັກກັນນະ ໃຫ້ຕູນກັນ ໄປກໍຢູ່ໃຫ້ ຢ່າງໜຶ່ງ ອັນນັ້ນຊ້ຳບໍ່ເປັນ ອັນນັ້ນບໍ່ຮູ້ຊ້ຳແຫຼະ ອັນນັ້ນນະ. ເຂົາຊິບອກວິທີກະແດນແຕ່ກົ້ນຫັ້ນນະ ເອົາແຕ່ນຳຮູ້ນີ້ຮູ້ນີ້ເດີ ແລ້ວຕິ. ໂອ້ ໄດ້ເລື່ອງເລີຍ ແລ້ວເລີຍ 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 ນີ້ບໍ່ໄດ້ປ່ຽນເລີຍ. ແຕ່ມື້ໜ້າຕົ້ນດິນ ເທື່ອໄດ້ເຄີຍພໍຕ້ອງເລື່ອງ. ໂດຍ ໂດຍ ເນາະ ຊິເອົາອັນເສົາຫົວເລີຍໄດ້ບໍ່? ເສົາປູນຍາວດີເນາະ. ອັນນັ້ນນີ້ ໄດ້ເລີຍ ບໍ່ຫາຊື້ຕົວນີ້ ຕົວນີ້ທີ່ວ່າຕຳນີ້ ທີ່ວ່າແຝງຕະແຈງແຈງ. ໂດຍ ໂດຍ ຂ້າງຄຽງຫັ້ນລະ ໂອເຄ. ໂດຍ ແຕ່ວ່າຕົວນີ້ຄືຫຼັກຕົວນັ້ນມາໃສ່ເລີຍ. ໂດຍ ລັກລົດນີ້ບໍ່ໄດ້ກໍ ລົດກະມາອີກ ໄຟຟ້າທີ່ ໄຟຟ້າທ້າຍພຸ້ນບໍ່? ເສົາລີຂັບດີລົດ ກັບສຽມ. ພີ່ນ້ອງໄປພຸ້ນບາດນີ້. ຊື່ບຸນໄທຫັ້ນນະ. ບຸນໄທ ບຸນໄທ ແດນມາເບິ່ງດູ. ຖືກແລ້ວບໍ່ແດນນະ? ດີແຕ່ລູກສາວມາເນາະ ລູກສາວມາເວົ້າງ່າຍຢູ່ດອກ. ເອົາຟັງຢູ່ໄໝ ໄປຍັດໃສ່ຢູ່ ເບິ່ງແດນ ແດນອັນເຈົ້ານັ້ນ ແດນກະໃຫ້ຈູກັນຫັ້ນເດ້. ຄ່ອຍເວົ້າກັນນຳຫຼັງເອົາເນາະ ຕົວນີ້ເນາະ ອັນນັ້ນຂອງເຈົ້ານັ້ນ ຄົນອັນນີ້ ຄັນຄູ່ຄົນອັນນີ້. ຕອນນີ້ມາແກ້ໄຂກັນ ທີ່ວ່າຊາຍແດນບ່ອນທີ່ມີບັນຫາພີ່ນ້ອງເນາະ ເພິ່ນກໍເຄຍກັນ ເຄຍໄປເຄຍມານີ້ແຫຼະ. ໄປຕາມດິນນີ້ແຫຼະ ບໍ່ແມ່ນວ່າເຮົາຂັດກັນ ໝາຍຄວາມວ່າ ກໍບໍ່ແມ່ນວ່າເນາະ ບໍ່ແມ່ນວ່າຂ້ອຍຂັດ ເພາະວ່າຂ້ອຍວ່າຂ້ອຍກໍບໍ່ມີນາເຮັດກິນ ແລ້ວຂ້ອຍຢາກຂໍຄືນນະເນາະ ຂ້ອຍກໍບໍ່ມີອັນເຮັດກິນຈັກບ່ອນ ແລ້ວຂ້ອຍວ່າຢາກຂໍຄືນ ສະເໜີ ແລ້ວກໍເຊັນຜ່ານໃນບ້ານ ຄືແນວນີ້ພີ່ນ້ອງ ຄືເມື່ອກ່ອນນີ້ເຂົາເຈົ້າຈະມາປັກຫຼັກເຂດຫັ້ນເນາະ ອັນນີ້ເປັນເຂດສຸມໃສ່ພີ່ນ້ອງເນາະ ແລ້ວເຂົາເຈົ້ານີ້ເຄີຍໄປເຮັດນາຢູ່ໃນພຸ້ນຫັ້ນນະ ເຂົາເຈົ້າຊິເສຍດາຍ ແຕ່ແທ້ຈິງແລ້ວມັນກະ ເຂົາເຈົ້າເປັນການບຸກລຸກຫັ້ນແຫຼະ ດີແຫຼະທີ່ທາງຂັ້ນເທິງເພິ່ນບໍ່ປັບໃໝໃສ່ໂທດຫັ້ນນະ ເພິ່ນກະມີແຕ່ຖອນຄືນຊື່ໆ ປົກກະຕິມັນຕ້ອງຖືກລະບຽບກົດໝາຍເດ້ ໄປບຸກລຸກເຂດປ່າສະຫງວນນະ ແລ້ວບັດນີ້ເຂົາເຈົ້າຊ້ຳໄປດຸດນາແລ້ວ ເພິ່ນກໍຊ້ຳເສຍດາຍພີ່ນ້ອງ ເພິ່ນຂໍຄືນ ຂໍຄືນ ບັດນີ້ມັນຊ້ຳເປັນດິນຂໍ້ຕົກລົງທີ່ມອບໃຫ້ເຜົ່າທອງເຫຼືອງແລ້ວພີ່ນ້ອງເນາະ ສະນັ້ນນະ ກໍໜ້າເຫັນໃຈຢູ່ ແຕ່ກໍຄືຄວາມຈຳເປັນເນາະ ຄັນວ່າຕັ້ງແຕ່ຫຼັກແດງນີ້ມາພີ້ ຖືວ່າແມ່ນເປັນລັດເພິ່ນອະນຸຍາດໃຫ້ທາງປະຊາຊົນນຳໃຊ້ ຄັນວ່າໄປທາງໃນພຸ້ນ ສະແດງວ່າເປັນຂອບເຂດທີ່ບຸກລຸກຫັ້ນນະ ພີ່ນ້ອງເອີຍເນາະ ແລ້ວນາງນີ້ເພິ່ນບໍ່ເຂົ້າໃຈ ພາກລັດເພິ່ນກໍໄດ້ແນະນຳວ່າໃຫ້ເຮັດໜັງສືສະເໜີອີ່ຫຍັງຕ່າງຂຶ້ນຕື່ມເນາະ ແຕ່ແທ້ຈິງແລ້ວແນວໃດມັນກະຄືວ່າແຫຼະພີ່ນ້ອງ ດີແຫຼະທີ່ເຂົາເຈົ້າບໍ່ປັບໃໝເຂົາເຈົ້າຫັ້ນນະ ເພາະເຂົາເຈົ້າໄປບຸກລຸກປ່າສະຫງວນເດ້ ຫັ້ນນະ ເຂົາເຈົ້າລະບໍ່ເຂົ້າໃຈ ເຂົາຄິດວ່າເຂົາເຈົ້າໄດ້ເຮັດ ເຮັດແລ້ວກະ ແຕ່ເມື່ອກ່ອນເຂົາເຈົ້າໄດ້ເຮັດ ໄດ້ເຮັດກິນເຂົ້າກິນນ້ຳແທ້ພີ່ນ້ອງເອີຍເນາະ ແຕ່ກະເປັນນາແລ້ວເດ້ພີ່ນ້ອງ ເປັນນາແລ້ວເຂດນັ້ນເນາະ ແຕ່ກະມັນ ພາກລັດເພິ່ນໄດ້ຖອນຄືນ ເພາະເປັນດິນຂອງຫຼວງພີ່ນ້ອງເນາະ ເພາະເຂົາເຈົ້າໄປບຸກລຸກເດ້ ກະດີເດ້ພີ່ນ້ອງ ດີທີ່ວ່າບໍ່ໄດ້ປັບໃໝໃສ່ໂທດແມ່ນຫຍັງເນາະ ເຂົາເຈົ້າກໍໃຫ້ເຊົ່າໄປຊື່ໆ ແຕ່ເຂົາເຈົ້າຍັງບໍ່ຍອມວ່າຕົວເອງໄດ້ເຮັດອີ່ຫຍັງຕ່າງຫັ້ນນະ ແຕ່ກໍເຊື່ອໝັ້ນພາກລັດຂັ້ນເທິງເຮົາເນາະ ພີ່ນ້ອງເນາະ ເພິ່ນກໍເຮັດຖືກຕ້ອງຕາມກົດໝາຍ ແລະກໍທຸກຢ່າງທີ່ເປັນຄວາມຈິງຫັ້ນແຫຼະພີ່ນ້ອງເນາະ ພຸ້ນ ໄປປັກຮອດພຸ້ນຕໍ່ພີ່ນ້ອງບັດນີ້ເນາະ ຖືວ່າອັນນີ້ກໍເປັນເບື້ອງຫຼັງ ກໍບໍ່ໄດ້ມາຮອດຈັກເທື່ອພີ່ນ້ອງເອີຍ ນີ້ພູໜ້ອຍນີ້ນີ້ແຫຼະ ອັນມີຖ້ຳນະ ຢູ່ປືນເບື້ອງນັ້ນພີ່ນ້ອງເອີຍເນາະ ມີຖ້ຳຢູ່ນີ້ພີ່ນ້ອງເອີຍ ເວລາວັນສິນມັນຈະ ສຽງຄ້ອງສຽງແຊງຈະດັງກ້ອງໄປຫາບ້ານພີ່ນ້ອງເອີຍ ແຕ່ວ່າຕອນນີ້ຄ້ອງແຊງອີ່ຫຍັງເພິ່ນເອົາໄປໄວ້ຢູ່ວັດແລ້ວ ແຕ່ວ່າຍັງເປັນຮ່ອງຮອຍຢູ່ເນາະ ມີເວລາຊິພາໄປເບິ່ງພີ່ນ້ອງເນາະ ຕອນນີ້ເປັນ ຖືວ່ານັບແຕ່ນີ້ຕັດໃສ່ທາງພຸ້ນແຫຼະພີ່ນ້ອງ ທາງເຮົາແລ້ວໄຟທຳອິດເນາະ ທາງມາທາງນີ້ໄປພີ້ພີ່ນ້ອງເອີຍເນາະ ແຄ່ນແດ່ແຕ່ໄດ້ເຄີຍມາຊ່ວຍກົ້ນພີ່ນ້ອງເອີຍ ຂະໜາດເອົາເສົາໃຫຍ່ ໃສ່ກັບມັນເນາະ ແມ່ນແຫຼະ ບໍ່ຄິດເນາະ ບໍ່ຄິດເນາະ ຊິມີຊັບສົມບັດຫຼາຍເນາະ ລວມກັນທັງສອງບ່ອນນີ້ຖືກຢູ່ 7-8 ເຮັກຕາພຸ້ນເດ້ ພີ່ນ້ອງເອີຍ ມັນຕົ້ນເນາະບັດນີ້ ແມ່ນແຫຼະ ໃສ່ມານະ ເບິ່ງ ໂທບອກເຂົາເຈົ້າກຽມອາຫານຂຶ້ນໂຕະໄວ້ກ່ອນ. ປັກຫຼັກກັນ ນ້ອງໄລ ນ້ອງໄລ ກຶບ ຍົກໂປ້ໄດ້ວ່າ ໜຶ່ງ ສອງ ເພິ່ນບັນທຶກເປັນທີ່ຮຽບຮ້ອຍພີ່ນ້ອງເນາະ. ອາໂລ ແຮມ ເປີດເຄື່ອງແລ້ວ ແຕ່ງແລ້ວ ໂດຍ ໂດຍ. ສຳເລັດເນາະ ຂອບໃຈອ້າຍຫຼາຍໆເດີ. ເພິ່ນປັກຫຼັກແລ້ວເນາະ ອັນນີ້ 0895 ຖືວ່າເຊັນຊື່ແລ້ວເດ້ ແນ່ ນ້ອງທອງໄລ ອັນນີ້ມັນຈະຊື່ໄປພຸ້ນເລີຍເດີ ຊື່ໄປຮອດເສັ້ນທາງພຸ້ນເລີຍ ອັນນີ້ນະ ລົງໃນເລື່ອງຂອງເຮົາໝົດ. ອັນນີ້ເພິ່ນກໍປັກແລ້ວທາງພີ້ນະ ໄປ ດີໃຈເນາະ ດີໃຈບໍ່ ໄດ້ດິນໄດ້ດອນນະ ໄດ້ກວ້າງ ປູກຢາງພາລາເນາະ ປູກຢາງພາລາເໝາະບໍ່ ແບບນີ້ນະ ບໍ່ເໝາະຕິ ເໝາະບໍ່? ກໍເໝາະຢູ່ອ້າຍ ເໝາະແມ່ນບໍ່? ເພິ່ນເອົາເຮັດເປັນຂຶ້ນມາທາງນີ້ເອົາເນາະ ໄປ ກັບກັນພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ມາຢູ່ເບື້ອງນີ້ກໍຈະໃຫ້ທຸກຄົນໄດ້ເຫັນວ່າຄວາມກວ້າງຂອງດິນເຮົາເນາະ ຄືວ່າເມື່ອກີ້ປັກໃສ່ດອກ ບ່ອນໃດ ບ່ອນຫັ້ນເນາະ. ບ່ອນຫັ້ນ ອັນນີ້ນີ້ຖືວ່າຈະຕັດໃສ່ເສັ້ນທາງໃຫຍ່ເລີຍພີ່ນ້ອງເນາະ. ອັນນີ້ກໍກວ້າງມາແນວນີ້ເລີຍພີ່ນ້ອງ. ໄປເບິ່ງນຳກັນ ໄປເນາະ ມາເລີຍ. ອັນນີ້ຄືດ້ານຫຼັງພີ່ນ້ອງເອີຍເນາະ ດ້ານຫຼັງຂອງດິນພີ່ນ້ອງເຜົ່າຕອງເຫຼືອງເຮົາ. ນີ້ຈັ່ງຊີ້ແຫຼະ ຖືວ່າປັກຫຼັກເຂດໝົດແລ້ວ ໄປແນວນີ້ໝົດແລ້ວ. ຖືວ່າມານີ້ຮອດນີ້ກໍຮອດແລ້ວໄຟຟ້ານີ້ເນາະ ຮອດແລ້ວໄຟຟ້ານີ້. ມາຮອດພີ້ພີ່ນ້ອງ ຫາເບິ່ງນຳກັນເນາະ ຄວາມກວ້າງຂອງດິນເຂົາເຈົ້າ ຈະມີປ່າຊ້າ ຈະມີດິນທຳການຜະລິດ ຈະມີດິນນາ. ນີ້ພີ່ນ້ອງເອີຍ ຖືວ່າສ່ຳນີ້ເລີຍ ການສູ້ຊົນຂອງບ່າວບຸນນຳ ແລ້ວກໍຂອງດ້ວຍຍາພໍ່ຍາແມ່ເນາະ ທີ່ເປັນຫ່ວງ. ໂອ້ ດິນເຂດນີ້ນີ້ຄືແຄມຫ້ວຍເນາະນ້ອງເນາະ ໄມ່ມີເມັດນ້ອຍໆ ເມັດອັນແບບແຄມຫ້ວຍນະເນາະ. ໂດຍ. ແບບດິນແຄມຫ້ວຍພີ່ນ້ອງເອີຍ ເມື່ອກ່ອນເຂດນີ້ເປັນຫ້ວຍບໍ່ນີ້? ນີ້ ນີ້ ອັນນີ້ກໍຫຼັກໜຶ່ງພີ່ນ້ອງເອີຍ ນີ້ເນາະ. ເທື່ອໜ້າເຮົາຈະເອົາຫຼັກຍາວຂຶ້ນມາຕື່ມ. ອັນນີ້ນີ້ຕັດຊື່ໄປຫັ້ນພີ່ນ້ອງເອີຍເນາະ. ວ່າອາດຈະຈັບສຽມ ອາດຈະຈັບສຽມ ອັນນີ້ອັນໜຶ່ງ. ເພາະວ່າເຮົາໄປໃສ່ຍັງຫຼັກນັ້ນພຸ້ນເດ້ ຍັງຫຼັກຢູ່ເສັ້ນທາງພຸ້ນ ທາງພີ້ລຽບຮ້ອຍແລ້ວ. ມາຮອດນີ້ ມາຮອດນີ້ພີ່ນ້ອງເອີຍ ຟັງມາແນວນີ້ແລ້ວ. ຟັງມາແນວນີ້ເລີຍ ໃຫ້ທຸກຄົນໄດ້ເບິ່ງແບບບໍ່ຂາດສາຍເລີຍພີ່ນ້ອງເນາະ ທຸກທາງເລີຍ. ອັນນີ້ກໍຊິແມ່ນດິນເຮົາໝົດແລ້ວ ທາງໃນນີ້ເປັນດິນເຮົາໝົດພີ່ນ້ອງ ທາງນີ້ກໍເປັນດິນຂອງປະຊາຊົນເຮົາ. ປັກຂຶ້ນມາໝົດລະ ຂຶ້ນນະ. ແລ້ວພີ່ນ້ອງພຸ້ນ ອັນນັ້ນເນາະ ນະ ຕັດໄປພຸ້ນ. ຈະໄດ້ໄປຕັດແລ້ວໄມ້ກ່ອນ ດິນດອນຕອນຫຍ້າ. ອອກມາໝົດເລີຍພີ່ນ້ອງເນາະ. ເອົາລະພີ່ນ້ອງເອີຍເນາະ ຄືວ່າຊິສ່ຳນີ້ແຫຼະພີ່ນ້ອງເອີຍ ໃຫ້ທຸກຄົນໄດ້ເບິ່ງເນາະ. ຄລິບນີ້ເຮົາກໍປັກມາໝົດແລ້ວ ຮອດພຸ້ນເນາະ ຮອດເສັ້ນທາງພຸ້ນ ທາງນັ້ນເຮົາກໍຫຼັກຕົວນັ້ນຫັ້ນເນາະ ແລ້ວກໍໄລ່ຊື່ໄປໃສ່ຝັ່ງນັ້ນເລີຍພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ໂອ້ ເຄີຍເຮົານີ້ກໍຍ່າງຮ້ານເວີຍ. ພີ່ນ້ອງເນາະ ແລ້ວເຮົາກໍໄດ້ເດີນທາງອອກມາແຕ່ພຸ້ນພີ່ນ້ອງເອີຍ ຍ່າງອອກມາຈົນຮອດພີ້ເນາະ ຮອດເສັ້ນທາງນີ້ຫັ້ນ ທີ່ເຮົາໄປປັກຫຼັກເມື່ອກີ້ ຫຼັກທາງຫຼັງພຸ້ນນະເນາະ ພຸ້ນລະ ກາຍນັ້ນໄປພຸ້ນລະພີ່ນ້ອງເອີຍ. ບໍ່ແມ່ນ 3.9 ເດ້ພີ່ນ້ອງ 3.39. ບ່າວບຸນນຳຈະຄູນເບິ່ງເດີ ສະເພາະດິນຕອນນີ້ເນາະ ໄລ່ໜຶ່ງ ເຮັກຕາໜຶ່ງມີຢູ່ 6 ໄລ່ ໄດ້ຍິນເພິ່ນວ່າເນາະ 6 ຄູນ 3.39 ຖືກຢູ່ 20.34 ໄລ່ພີ່ນ້ອງເນາະ. ຖືວ່າເນື້ອທີ່ດິນຕອນນີ້ເນາະ ພໍດີອ້າຍເພິ່ນໂທມາແລ້ວພີ່ນ້ອງເນາະ. ຍັງເສົາສຸດທ້າຍນີ້ພີ່ນ້ອງເນາະ ມາແຕ່ພຸ້ນເດ້ ມາແຕ່ພຸ້ນມານີ້. ຍັງເສົານີ້ພີ່ນ້ອງເອີຍ ເມື່ອຍແຕ່ກໍຄຸ້ມຄ່າ ເມື່ອຍແຕ່ກໍຄຸ້ມ. ເຕັມເສົາໜຶ່ງ ເອີຍ ເສົາໜຶ່ງຫັກແລ້ວ ບອກແລ້ວ ນ້ອງເຂີຍ ສຽມເດ້ ໃຊ່ ເພິ່ນວ່າກົກຕ້ອງໂຄບ ອໍ ເກືອບຖ້ວຍຍ້ອນລົງນີ້ ອໍ ໂດຍ 09 03 09 03 ເນາະ ໂດຍ ນ້ອງຈະໄປຟັງ ວຍ ຊ່ວຍຍ້ອນລົງ ໂດຍ ໂດຍ ພີ່ນ້ອງ ມາພີ້ ເອົາສຽມມາພີ້ ເອີຍ ເອີຍ ສຳເລັດແລ້ວເດ້ພີ່ນ້ອງເອີຍ. ພຸ້ນ ອັນນັ້ນອອກມາແຕ່ທາງພຸ້ນເນາະພີ່ນ້ອງເນາະ ອອກມາແຕ່ທາງພຸ້ນມາໃສ່ ໃສ່ຫຼັກນີ້ ເອົາ ໄປຖ່າຍຢູ່ບ້ານພໍ່ຕອງເຫຼືອງເຮົາພີ່ນ້ອງ ມາ ຂຶ້ນມາ ນີ້ ອັນນີ້ກໍທາງໝົດແລ້ວ ໂອ້ ສວຍງາມ ສວຍງາມມາກເລີຍ ນີ້ເນາະ ເຄືອກ້ວຍ ກ້ວຍເນາະ ພີ່ ພີ່ ມາໜ້າພີ່ເນາະ ໂອ້ ເຄືອກ້ວຍຍ້ອນ ເຮົາບໍ່ຕ້ອງໃສ່ ນີ້ ນີ້ ໂຕນີ້ ເຮົາບໍ່ຕ້ອງມັກໂລບພີ່ນ້ອງເອີຍ ຖ້າຢາກໂລບນະ ຕອນນີ້ນະ ເຮົານະ ເຮົາຂຶ້ນໄປຍ້າຍໃສ່ເທິງກໍໄດ້ນະພີ່ນ້ອງ ແຕ່ວ່າເຮົາບໍ່ໂລບ ເຮົາຄວາມຈິງຄືຄວາມຈິງເນາະ ເຄືອກ້ວຍຍ້ອນຕອນນັ້ນເນາະ ເອົາ ຊື້ຫັ້ນເລີຍເນາະ ຊື້ຫັ້ນເລີຍ ເຂົ້າໄປນັ້ນເລີຍ ປັກຫຼັກເອົາພີ່ນ້ອງເອີຍ ຄັນແມ່ນຕອນນີ້ນະ ໄປຍ້າຍຂຶ້ນໄປເທິງແຮງຄັກແຫຼະ. ແຕ່ບໍ່ເອົາແຫຼະພີ່ນ້ອງ ບໍ່ເອົາຄວາມໂລບ ເອົາຄວາມສັດຊື່ນີ້ແຫຼະ ເພິ່ນໃຫ້ສ່ຳໃດເອົາສ່ຳນັ້ນພີ່ນ້ອງເອີຍ ສ່ຳນີ້ກະພໍແຮງແລ້ວ ເພາະມັນຢູ່ໃນຂໍ້ກຳນົດແລ້ວ ຢູ່ໃນຂໍ້ຕົກລົງແລ້ວ ບັດເຮົາກໍມາຖາງອອກເອົາເນາະນ້ອງເນາະ ເບິ່ງ ໃຫ້ນ້ອງໄມ້ໄໝ ໄມ້ອັນນີ້ຍ່ອງກໍໄດ້ ບັດເຮົາເອົາຟ້າມາຖາງແລ້ວ ເຮົາຈຶ່ງມາຝັງກ່ອນກໍໄດ້ ຫຼືວ່າຝັງເລີຍ ຝັງເລີຍແລ້ວມັນແລ້ວເລີຍເນາະ. ນັ້ນແຫຼະພີ່ນ້ອງເນາະ ກໍຖືວ່າຮູບຮ່າງກໍຖືວ່າສຳເລັດກັນເປັນຈັ່ງຮຽບຮ້ອຍພີ່ນ້ອງ ຖືກຢູ່ 20.34 ໄລ່ເນາະພີ່ນ້ອງເນາະ ທັງໝົດນະ 20 ກວ່າໄລ່ພີ່ນ້ອງເອີຍ ກໍຖືວ່າດີໃຈທີ່ສູ້ຊົນຈົນສ່ຳນີ້ ອັນນີ້ຍັງແມ່ນດິນໄຮ່ດິນນາ ດິນທຳການຜະລິດຊື່ໆ ພີ່ນ້ອງເນາະ ຢູ່ຫັ້ນກະ 2.55 ເຮັກຕາ ກະຖືກຢູ່ຫົກ ຫົກເທົ່າໃດ ສອງ ຫົກ ຫົກສອງ 12 10 ປາຍໄລ່ພີ່ນ້ອງເອີຍ ເຫັນນະເນາະ 10 ປາຍໄລ່ ດິນທຳການຜະລິດ ດິນທຳການປຸກສ້າງເຮືອນເນາະ ຖືວ່າແນວນັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຖືວ່າສຳເລັດພີ່ນ້ອງເອີຍເນາະ ວຽກງານກໍຕົກລົງປົງໃຈກັນທຸກຢ່າງ ສຳເລັດເສັດສິ້ນກັນ ຍັງທາງອ້າຍ ໂອ້ ເພິ່ນອອກໄປແລ້ວ ອັນນີ້ເປັນປະຫວັດຂອງອັນເຜົ່າຕອງເຫຼືອງເນາະ ປະຫວັດຄວາມເປັນມາຂອງເຜົ່າກຣີ ເຜົ່າຕອງເຫຼືອງ ຢູ່ເມືອງພຽງ ແຂວງໄຊຍະບູລີ ພີ່ນ້ອງເອີຍ ອັນນີ້ສະບັບເລີ່ມຕົ້ນພີ່ນ້ອງ ສະບັບປັບປຸງກໍຄືບ່າວບຸນນຳເຂົ້າໄປ ດຽວມີຫົວໜຶ່ງຕ່າງຫາກພີ່ນ້ອງເນາະ ອັນນີ້ເປັນ ຍັງເປັນຂອງເດີມມາແຕ່ກີ້ພີ່ນ້ອງເອີຍ ລາຍຊື່ທຸກຢ່າງຢູ່ນີ້ໝົດພີ່ນ້ອງເນາະ ກໍຖືວ່າມື້ນີ້ກໍສຳເລັດເສັດສິ້ນທຸກຢ່າງພີ່ນ້ອງ ນັບແຕ່ວ່າເລື່ອງໄຟຟ້າເນາະ ໄດ້ໂອ້ລົມກັນເລື່ອງໄຟຟ້າ ວ່າເລື່ອງດິນດອນຕອນຫຍ້າ ວ່າເລື່ອງງານຂອງຊາວລີ ວ່າເລື່ອງການປຸກເຮືອນ ອັນນີ້ນາຍຊ່າງພີ່ນ້ອງເນາະ ເຂົ້າມາກຳກັບນາຍຊ່າງພີ່ນ້ອງ ເຮັດວຽກບໍ່ໄດ້ພີ່ນ້ອງເອີຍ ຊ້າໂພດເນາະ ເພາະຍັງອີກຈັກກີ່ມື້ໜຶ່ງ ຂັ້ນເທິງເພິ່ນໄດ້ມອບວຽກໃຫ້ເນາະ ແຕ່ວ່າເຂົາເຈົ້າເຮັດບໍ່ໄດ້ພີ່ນ້ອງເອີຍ ສະນັ້ນຂັ້ນເທິງຈຶ່ງລົງມາອົບຮົມເນາະ ມາບອກທິດແນວທາງພີ່ນ້ອງ ແນວໃດກໍໃຫ້ມັນເກີດ ໃຫ້ມັນໄວ ຈັກໜ່ອຍຝົນຊິມາກໍຊິອ້າງວ່າຝົນ ຊິອ້າງວ່າຟ້າ ອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ ເພິ່ນກໍເປັນຫ່ວງເດ້ພີ່ນ້ອງເອີຍເນາະ ທຸກຢ່າງງົບປະມານເພິ່ນກໍປ່ອຍລົງມາແລ້ວເນາະ ກໍສຳເລັດເສັດສິ້ນ ແຕ່ວ່າຍັງຄາບ່ວງນາຍຊ່າງເຮົານີ້ແຫຼະ ຍັງຊ້າພີ່ນ້ອງເອີຍເນາະ ກໍບໍ່ຕິພາກລັດຂັ້ນເທິງເພິ່ນເດ້ພີ່ນ້ອງເອີຍ ເພາະຂັ້ນລຸ່ມເຮົານີ້ຖືວ່າປະຕິບັດຖືວ່າບໍ່ເຂັ້ມງວດພີ່ນ້ອງເນາະ ຈັ່ງຊັ້ນແຫຼະພີ່ນ້ອງ ມື້ນີ້ເພິ່ນກໍມາແນະນຳທຸກຢ່າງເພື່ອໃຫ້ເກີດໃນໄວໆນີ້ພີ່ນ້ອງເນາະ ຖືວ່າຈັ່ງຊັ້ນພີ່ນ້ອງ ຊົມເຊີຍຜົນງານຂອງພີ່ນ້ອງເຜົ່າຕອງເຫຼືອງເຮົາ ເປັນຜົນງານຂອງ FC ທຸກທ່ານທີ່ເປັນກຳລັງໃຈ ບຸກບືນມາໂດຍຕະຫຼອດເນາະ ແລະຈົນໃຫ້ບ່າວບຸນນຳເປັນສະພານບຸນນີ້ແຫຼະພີ່ນ້ອງເອີຍ ເສົາໄຟເນາະ ກໍມານີ້ເພິ່ນກໍຈະມາຕໍ່ອອກທາງນີ້ພີ່ນ້ອງເອີຍເນາະ ຕໍ່ໃສ່ດິນເຜົ່າຕອງເຫຼືອງເຮົາ ຈັ່ງຊັ້ນແຫຼະພີ່ນ້ອງ ອັນນີ້ກໍຄືຜົນສຳເລັດທີ່ພາກລັດຂັ້ນເທິງເພິ່ນໄດ້ລົງມາແນະນຳ ແລ້ວກໍມາເປັນຫ່ວງເປັນໃຍເນາະພີ່ນ້ອງເນາະ ຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.